ທາງເມືອງເຟືອງ ດິນແດນແຫ່ງຜາທໍ່ໜໍ່ຄຳ, ຕຳນານ 30,000 ຕູບເຟືອງ, ໂດຍສະເພາະການຂີ່ເຮືອກະດົງທີ່ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວ. ຕິດຕາມໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ພູກະຢາວິວຣີສອດ ເມືອງເຟືອງ ແຂວງວຽງຈັນ ເປັນສະຖານທີ່ທ່ອງທ່ຽວທີ່ສວຍງາມອີກແຫ່ງໜຶ່ງຂອງເມືອງເຟືອງ, ເຊິ່ງມີກິດຈະກຳຕ່າງໆທີ່ໜ້າສົນໃຈ ດຶງດູດໃຫ້ນັກທ່ອງທ່ຽວເຂົ້າໄປທ່ຽວຊົມຈຳນວນຫຼາຍ, ເປັນຕົ້ນແມ່ນການຂີ່ເຮືອກະດົງ ທີ່ເປັນເອກະລັກໂດດເດັ່ນຂອງສະຖານທີ່ທ່ອງທ່ຽວພູກະຢາວິວຣີສອດ ເມືອງເຟືອງແຫ່ງນີ້. ນອກຈາກນັ້ນກໍຍັງມີຮ້ານອາຫານໄວ້ຄອຍບໍລິການນັກທ່ອງທ່ຽວ, ມີຄາເຟໃຫ້ທ່ານໄດ້ສຳຜັດກັບເຄື່ອງດື່ມທີ່ເຢັນໆສະບາຍໃຈ. ນອກຈາກນັ້ນກໍມີເຮືອນພັກໄວ້ຄອຍບໍລິການນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ໄດ້ພັກຜ່ອນກັບທຳມະຊາດອັນສວຍສົດງົດງາມຂອງເມືອງເຟືອງ, ດິນແດນແຫ່ງຜາທໍ່ໜໍ່ຄຳ, ຕຳນານແຫ່ງ 30,000 ຕູບເຟືອງອັນມີຊື່ສຽງຂອງແຂວງວຽງຈັນ. ນອກຈາກນີ້ກໍຍັງມີກິດຈະກຳການເດີນປ່າສຳລັບຜູ້ທີ່ມັກຄວາມທ້າທາຍຜະຈົນໄພ ແລະ ຫຼົງໄຫຼໃນທຳມະຊາດພູຜາປ່າດົງ. ນອກນີ້ແລ້ວ, ຖ້າທ່ານບໍ່ຢາກອາບນ້ຳລີກ, ທີ່ເມືອງເຟືອງກໍຍັງມີສະລອຍນ້ຳໃຫ້ໄດ້ລອຍຫຼິ້ນຢ່າງສະບາຍໃຈ, ພ້ອມທັງມີການຊົມປາຄາບ, ຊົມເຮືອນຊົນເຜົ່າ ແລະ ນອນກາງເຕັນອີກດ້ວຍ. ສະຖານທີ່ທ່ອງທ່ຽວພູກະຢາວິວຣີສອດແຫ່ງນີ້ ແມ່ນຕັ້ງຢູ່ບ້ານນາລັງ, ເມືອງເຟືອງ, ແຂວງວຽງຈັນ.